ແກ້ຕໍ່ເນາະ, ອັນນີ້ແມ່ນຂໍ້ທີຫ້າ. ຂໍ້ທີຫ້າແມ່ນຢູ່ລະຫວ່າງຜ່າກ້າງໃນຈຸດຮຸ່ງ A ຫ່າງກັນ D ເທົ່າກັບ 2 ແມັດ. ເພິ່ນວ່າໜ່ວຍກົງກັນແສງນີ້ເນາະ O ທີ່ມີລັດສະໝີ R ເທົ່າກັບ 10 ແມັດ, ເສັ້ນຊື່ OA ຕັ້ງສາກກັບຜ່າກ້າງ ແລະ ໄລຍະ OA ເທົ່າກັບ D. ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົງຢູ່ຜ່າກ້າງສອງກໍລະນີ ກໍຄືມີ D ເທົ່າກັບ 1 ແມັດ ແລະ D ເທົ່າກັບ 12.5 ຊັງຕີແມັດເນາະ. ອັນນີ້ເຮົາຈະມາສັງເກດຕາມຮູບເລີຍ. ຈະມາແກ້ຂໍ້ທຳອິດກັນເລີຍ ກໍຄືຊອກຫາ D D1 D1 ເພິ່ນໃຫ້ D1 ຈະເທົ່າກັບ OA ເທົ່າກັບ 1 ແມັດ, D ໃຫຍ່ຈະເທົ່າກັບ 2 ແມັດ. ເຮົາຮູ້ ອັນນີ້ແມ່ນສິ່ງທີ່ເຮົາຮູ້ເນາະ. R ຈະເທົ່າກັບ 10 ແມັດ. ຄິດໄລ່ຫາ R ໃຫຍ່ ກໍຄືເຮົາຈະໃຊ້ຫຼັກເກນຕາແລັດເຂົ້າມາຊ່ວຍ ຈະໄດ້ສູດຫຼັກເກນຕາແລັດ ຕາແລັດ ຄື R ໃຫຍ່ສ່ວນໃຫ້ R ນ້ອຍ ເທົ່າກັບ D ໃຫຍ່ສ່ວນໃຫ້ D ນ້ອຍ. ໂຕນີ້ຈະເປັນ D1 ຈະຖອດເອົາ R R ຈະເທົ່າກັບ D ໃຫຍ່ຄູນ R ສ່ວນໃຫ້ D ນ້ອຍໜຶ່ງ. ອັນນີ້ແທນຄ່າເຂົ້າເລີຍເນາະ. D ເຮົາຈະໄດ້ແມ່ນ 2 ຄູນໃຫ້ R R ແມ່ນ 10 ຫານໃຫ້ D1 D1 ເຮົາແມ່ນ 1 ແມັດ ຈະເທົ່າກັບ 20 ແມັດ. ໂຕນີ້ແມ່ນແກ້ກໍລະນີທີສອງ. ກໍລະນີທີສອງຄື D2 ເທົ່າກັບ 12.5 ຊັງຕີແມັດ. ເຮົາຈະປ່ຽນໃຫ້ມັນເປັນແມັດເນາະ, ຈະອອກໂຕນີ້. ຈະໃຊ້ອັນສູດຫຼັກເກນຕາແລັດຄືເກົ່າເນາະ.